ຂໍຮຽນທ່ານ ປອ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານຄະນະປະທານກອງປະຊຸມ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ ທີ່ນັບຖືຮັກແພງ. ຕາງໜ້າລັດຖະບານ, ຂ້າພະເຈົ້າຂໍສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການປະກອບຄຳຄິດຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ບົດລາຍງານຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ ໄລຍະ 6 ເດືອນຕົ້ນປີ, ທິດທາງແຜນວຽກຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການປະຕິບັດວາລະແຫ່ງຊາດ ແລະ ແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ການປະກອບຄຳຄິດຄຳເຫັນຂອງບັນດາທ່ານຕໍ່ເອກະສານຕ່າງໆຂອງລັດຖະບານ ສຸດທີ່ມີຄວາມໝາຍສຳຄັນ ແລະ ເຕັມໄປດ້ວຍຄວາມຈິງໃຈ, ສ້າງສັນ, ກົງໄປກົງມາ, ສ່ອງແສງໃຫ້ເຫັນເຖິງຄວາມເອົາໃຈໃສ່, ຄວາມເປັນຫ່ວງເປັນໃຍ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງຕົນ ໃນນາມເປັນຕົວແທນຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ. ສຳລັບຄຳຖາມເຈາະຈີ້ມຂອງຄະນະປະຈຳສະພາແຫ່ງຊາດ ກໍຄືສະມາຊິກສະພາແຫ່ງຊາດ ຕາມແຈ້ງການເລກທີ 219 ວັນທີ 9 ມິຖຸນາ 2025 ທີ່ສະເໜີໃຫ້ຂ້າພະເຈົ້າ ແລະ ກະຊວງກ່ຽວຂ້ອງຊີ້ແຈງກ່ຽວກັບວຽກງານຂອງລັດຖະບານ ຕໍ່ກອງປະຊຸມສະໄໝສາມັນຂອງສະພາແຫ່ງຊາດໃນຄັ້ງນີ້ ເຫັນວ່າມີຫົກຄຳຖາມ. ນອກຈາກນັ້ນກໍມີຄຳຊັກຖາມຕໍ່ແຕ່ລະຂົງເຂດວຽກງານ ຕິດພັນກັບຫົກຂະແໜງການ, ເຊິ່ງໃນພາກບ່າຍຂອງມື້ວານນີ້, ບັນດາທ່ານລັດຖະມົນຕີກະຊວງກ່ຽວຂ້ອງ ແລະ ຜູ້ວ່າການທະນາຄານແຫ່ງ ສປປ ລາວ ກໍໄດ້ອະທິບາຍຊີ້ແຈງຕໍ່ຄຳຊັກຖາມເປັນສ່ວນຫຼາຍແລ້ວ. ຂ້າພະເຈົ້າໃນນາມຫົວໜ້າລັດຖະບານ ກໍເຫັນດີເປັນເອກະພາບນຳບັນດາທ່ານສະມາຊິກລັດຖະບານ ແລະ ຫວັງວ່າບັນດາທ່ານສະມາຊິກສະພາແຫ່ງຊາດຈະມີຄວາມກະຈ່າງແຈ້ງ, ໄດ້ຮັບຂໍ້ມູນຫຼາຍຂຶ້ນ ແລະ ເຂົ້າໃຈສະພາບຄວາມເປັນຈິງຂອງແຕ່ລະບັນຫາທີ່ລັດຖະບານກຳລັງພະຍາຍາມສຸມໃສ່ແກ້ໄຂໃຫ້ດີຂຶ້ນ. ໃນໂອກາດນີ້, ຂ້າພະເຈົ້າຂໍມີຄວາມເຫັນຕື່ມຈຳນວນໜຶ່ງ ເພື່ອອະທິບາຍຊີ້ແຈງເພີ່ມເຕີມຕໍ່ຫົກຄຳຖາມຂອງສະພາແຫ່ງຊາດດັ່ງນີ້. ຄຳຖາມທີໜຶ່ງ ແມ່ນເພື່ອຮັບປະກັນບັນລຸການເຕີບໂຕເສດຖະກິດມະຫາພາກ ແລະ ບັນດາຄາດໝາຍການພັດທະນາຂະແໜງການຕ່າງໆ ປະຈຳປີ 2025 ຕາມມະຕິຂອງສະພາແຫ່ງຊາດ ສະບັບເລກທີ 153 ລັດຖະບານຈະມີກົນໄກ, ວິທີການ ແລະ ມາດຕະການຈັດຕັ້ງປະຕິບັດແນວໃດ? ຄືດັ່ງທີ່ປະຊຸມໄດ້ຮັບຊາບເນາະ ຜ່ານຈາກການລາຍງານໃນມື້ເປີດກອງປະຊຸມໃນວັນຈັນ ວັນທີ 9 ມິຖຸນາຜ່ານມາ, ຂ້າພະເຈົ້າໄດ້ສະເໜີທິດທາງ ແລະ ມາດຕະການລະອຽດ ເພື່ອສືບຕໍ່ປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານ, ແຜນເງິນຕາ 6 ເດືອນທ້າຍປີ. ເວົ້າສະເພາະແມ່ນການປະຕິບັດຄາດໝາຍທາງດ້ານມະຫາພາກ ທີ່ສະພາແຫ່ງຊາດໄດ້ຮັບຮອງເອົາແລ້ວນັ້ນ, ຂ້າພະເຈົ້າຂໍຢືນຢັນຄືນບັນດາວຽກຈຸດສຸມ ແລະ ມາດຕະການທີ່ສະເໜີໄປແລ້ວນັ້ນ ແລະ ຂໍເນັ້ນຕື່ມບາງນະໂຍບາຍ, ມາດຕະການສຳຄັນຈຳນວນໜຶ່ງ ດັ່ງນີ້. ໜຶ່ງ ແມ່ນສືບຕໍ່ຮັບປະກັນສະຖຽນລະພາບທາງດ້ານເສດຖະກິດມະຫາພາກ ໂດຍສຸມໃສ່ແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ແລະ ການເງິນ ຕາມມະຕິຕົກລົງເລກທີ 19 ກົມການເມືອງສູນກາງພັກ. ໃນນີ້ແມ່ນສຸມໃສ່ປະຕິບັດນະໂຍບາຍຄຸ້ມຄອງເງິນຕາ ແລະ ອັດຕາແລກປ່ຽນແບບຮັດກຸມ, ເປັນຕົ້ນແມ່ນຮັກສາສະຖຽນລະພາບຂອງເງິນກີບ ໂດຍຜ່ານການປັບປຸງຄັງສຳຮອງເງິນຕາຕ່າງປະເທດໃຫ້ເຂັ້ມແຂງ ແລະ ມີລະບົບການຄຸ້ມຄອງທີ່ດີ ໂດຍຜ່ານການຊື້ຂາຍເງິນຕາເນາະ ໃນລະບົບກະດານ LFX. ພ້ອມນັ້ນໃຫ້ທະນາຄານແຫ່ງ ສປປ ລາວ ເປັນໃຈກາງໃນການປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອຄວບຄຸມອັດຕາເງິນເຟີ້ໃຫ້ຫຼຸດລົງເທື່ອລະກ້າວ ໂດຍຜ່ານນະໂຍບາຍການເງິນທີ່ເຄັ່ງຄັດ ແລະ ປັບປຸງການໂຄສະນາເຜີຍແຜ່ປະຊາສຳພັນໃຫ້ສັງຄົມເປັນປົກກະຕິ ເພື່ອປ້ອງກັນການຜັນຜວນຂອງອັດຕາເງິນເຟີ້, ປັບປຸງລະບົບການເງິນແບບລວມສູນ ແລະ ສ້າງໂຄງລ່າງດິຈິຕອລຂອງລະບົບທະນາຄານ ເພື່ອກະຕຸ້ນການເຂົ້າເຖິງສິນເຊື່ອ. ພ້ອມນັ້ນກໍສືບຕໍ່ປະຕິບັດນະໂຍບາຍການເງິນ ໂດຍຈຳກັດລາຍຈ່າຍງົບປະມານຂອງລັດໃນວຽກທີ່ບໍ່ຈຳເປັນຮີບດ່ວນ ເພື່ອຮັກສາອັດຕາການຂາດດຸນງົບປະມານຕາມຄາດໝາຍທີ່ສະພາໄດ້ຮັບຮອງ ເພື່ອບໍ່ເປັນການສ້າງໜີ້ສິນເພີ່ມເຕີມ, ແຕ່ໃຫ້ບຸລິມະສິດການລົງທຶນທີ່ມີປະສິດທິຜົນ ເຊັ່ນ ໂຄງລ່າງພື້ນຖານ, ການສຶກສາ, ການຮັກສາສຸຂະພາບ ແລະ ການປິ່ນປົວ, ປັບປຸງປະສິດທິພາບໃນການເກັບລາຍຮັບພາສີອາກອນ ໂດຍຜ່ານລະບົບທັນສະໄໝ ຫຼືວ່າຫັນເປັນແບບດິຈິຕອລ ແລະ ການບັງຄັບໃຊ້ໃຫ້ດີຂຶ້ນ, ສືບຕໍ່ປະຕິຮູບ ແລະ ປະຕິບັດການອຸດໜູນ ພ້ອມທັງປະຕິບັດລາຍຈ່າຍຢ່າງສົມເຫດສົມຜົນຕໍ່ລັດວິສາຫະກິດ. ສອງ ແມ່ນສືບຕໍ່ພັດທະນາພະລັງງານ ແລະ ຄຸ້ມຄອງການນຳໃຊ້ຊັບພະຍາກອນທຳມະຊາດໃຫ້ເກີດຜົນປະໂຫຍດສູງສຸດ ແລະ ຍືນຍົງ. ໃນນີ້ແມ່ນສຸມໃສ່ປັບປຸງການສົ່ງອອກພະລັງງານໄຟຟ້ານ້ຳຕົກ ໂດຍເຈລະຈາສັນຍາຊື້ຂາຍໄຟທີ່ດີກວ່າກັບບັນດາປະເທດເພື່ອນບ້ານໃກ້ຄຽງ ເຊັ່ນ ສສ ຫວຽດນາມ, ສປ ຈີນ, ກຳປູເຈຍ, ໄທ ແລະ ມຽນມາ. ສືບຕໍ່ຊຸກຍູ້ການປະຕິບັດໂຄງການສາຍສົ່ງອາຊຽນ ເປັນຕົ້ນແມ່ນໂຄງການຂາຍໄຟຜ່ານໄທໄປມາເລເຊຍ, ສິງກະໂປ ໄລຍະ 2, ລົງທຶນເຂົ້າໃສ່ການພັດທະນາພະລັງງານໄຟຟ້າທາງເລືອກ, ລົມ, ແສງຕາເວັນ, ຊີວະມວນ ແລະ ອື່ນໆ ເພື່ອທົດແທນການຂາດພະລັງງານໃນລະດູແລ້ງ ແລະ ບຳລຸງຮັກສາຄວາມປອດໄພ, ຄວາມທົນທານຂອງບັນດາໂຄງການໄຟຟ້າ ເພື່ອຮັບປະກັນຄວາມປອດໄພຕໍ່ການປ່ຽນແປງຂອງດິນຟ້າອາກາດ. ເຊິ່ງຜ່ານມາພວກເຮົາກໍມີເຫດການເຂື່ອນແຕກເນາະ ຢູ່ເຊປຽນເຊນ້ຳນ້ອຍຫັ້ນ ຖອດບົດຮຽນດັ່ງກ່າວ. ແລ້ວກໍຊຸກຍູ້ການສ້າງໂຮງງານປຸງແຕ່ງຜະລິດຕະພັນກະສິກຳ ແລະ ແຮ່ທາດເຂົ້າສູ່ລວງເລິກ ເພື່ອສ້າງມູນຄ່າເພີ່ມ, ທັງເປັນການທົດແທນການນຳເຂົ້າ ແລະ ເພີ່ມມູນຄ່າການສົ່ງອອກ, ໂດຍຫັນຈາກການສົ່ງອອກແຮ່ດິບ, ແຮ່ເຂັ້ມຂຸ້ນ ຄືປະຕິບັດໃນປັດຈຸບັນນີ້. ສາມ ແມ່ນຊຸກຍູ້ພາກເອກະຊົນທັງພາຍໃນ ແລະ ຕ່າງປະເທດ ເພື່ອສ້າງບັນຍາກາດການລົງທຶນທີ່ດີກວ່າ, ສືບຕໍ່ປັບປຸງສະພາບແວດລ້ອມໃຫ້ແກ່ການດຳເນີນທຸລະກິດ ເປັນຕົ້ນແມ່ນການປັບປຸງການບໍລິການຈົດທະບຽນວິສາຫະກິດ ແລະ ໃບອະນຸຍາດຕ່າງໆ, ເຊິ່ງປັດຈຸບັນນີ້ ຂະແໜງການຄ້າ ແລະ ການເງິນກໍໄດ້ມີການເຊື່ອມລະບົບໃສ່ກັນ ເປັນຕົ້ນແມ່ນການຈົດທະບຽນວິສາຫະກິດ ແລະ ຈະໄດ້ເລກລະຫັດເສຍອາກອນໄປພ້ອມ. ແຕ່ວ່າຍັງບໍ່ທັນເຊື່ອມການອະນຸຍາດລົງທຶນເນາະ ຫຼືວ່າການອະນຸຍາດດຳເນີນກິດຈະການຂອງຂະແໜງການຕ່າງໆ, ເຊິ່ງໃນຕໍ່ໜ້າຈະໄດ້ສືບຕໍ່ສ້າງລະບົບເຊື່ອມຈອດຕື່ມ. ພ້ອມນັ້ນກໍຈຳກັດ ແລະ ແກ້ໄຂການສໍ້ລາດບັງຫຼວງ, ການສວຍໃຊ້ໜ້າທີ່, ການໃຫ້ ແລະ ຮັບສິນບົນຂອງຜູ້ປະກອບການ ແລະ ເຈົ້າໜ້າທີ່ພະນັກງານຂອງລັດ ແລະ ເພີ່ມທະວີການບໍລິຫານ ແລະ ຄວາມໂປ່ງໃສຕາມກົດໝາຍ ແລະ ລະບຽບການກຳນົດ. ປັບປຸງນິຕິກຳໃຕ້ກົດໝາຍກ່ຽວກັບການເຊົ່າ ແລະ ນຳໃຊ້ທີ່ດິນລັດຂອງທຸລະກິດ ແລະ ນັກລົງທຶນໃຫ້ສະດວກ ແລະ ງ່າຍດາຍຂຶ້ນ. ຊຸກຍູ້ສົ່ງເສີມການລົງທຶນໂດຍກົງຈາກຕ່າງປະເທດ, ລົງທຶນຢູ່ໃນບັນດາເຂດພິເສດ, ນິຄົມອຸດສາຫະກຳ, ເຂດພັດທະນາການທ່ອງທ່ຽວ, ເຂດການຄ້າຊາຍແດນ, ເຂດໂລຈິສຕິກ, ທ່າບົກ ທີ່ກຳລັງສ້າງ ແລະ ມີແຜນຈະສ້າງໃນຕໍ່ໜ້າໃຫ້ມີຜົນຕົວຈິງຫຼາຍຂຶ້ນ. ໃນຕໍ່ໜ້າແມ່ນຄົ້ນຄວ້າສ້າງເຂດການຄ້າເສລີຂຶ້ນຕື່ມອີກ ເພື່ອຊຸກຍູ້ການຜະລິດສິນຄ້າ ແລະ ການບໍລິການໃຫ້ຂະຫຍາຍຕົວໄວ. ຕັ້ງໜ້າຊຸກຍູ້ສົ່ງເສີມໃຫ້ ສປປ ລາວ ພວກເຮົາເປັນປະຕູເຂົ້າສູ່ຕະຫຼາດສິນຄ້າ ແລະ ການບໍລິການລາຄາຖືກແຕ່ມີຄຸນນະພາບຂອງອາຊຽນ. ສີ່ ແມ່ນສືບຕໍ່ພັດທະນາກະສິກຳ ແລະ ພັດທະນາຊົນນະບົດຮອບດ້ານໃຫ້ແຂງແຮງກວ່າເກົ່າ. ຊຸກຍູ້ສົ່ງເສີມການຫັນເປັນທັນສະໄໝໃນຂະແໜງກະສິກຳ ດ້ວຍການປັບປຸງ ແລະ ຂະຫຍາຍລະບົບຊົນລະປະທານ, ປັບປຸງ ແລະ ຂະຫຍາຍແນວພັນອາຫານສັດ, ຝຸ່ນປຸຍ, ນຳໃຊ້ພາຫະນະກົນຈັກ, ວິທະຍາສາດ, ເຕັກໂນໂລຊີສະໄໝໃໝ່ ຫຼືວ່າກະສິກຳດິຈິຕອລ ແລະ ການເຂົ້າເຖິງແຫຼ່ງທຶນຂອງຊາວກະສິກອນ ແລະ ຜູ້ປະກອບການ ແລະ ສ້າງໃຫ້ມີກົນໄກການພົວພັນການຜະລິດແບບສັນຍາຂໍ້ຜູກພັນເນາະ ຫຼືເອີ້ນວ່າ contract farming ຕາມສູດ 2+3 ຫຼື 1+4. ເພາະວ່າຜ່ານມານີ້ຄືໂຄງການຊົນລະປະທານນີ້ແມ່ນສ່ວນໃຫຍ່ແມ່ນລັດລົງທຶນເນາະ, ສະນັ້ນຮອດຍາມແລ້ງ ຫຼືຍາມຜະລິດລະດູແລ້ງ ຫຼາຍບ່ອນແມ່ນບໍ່ໄດ້ເຮັດການຜະລິດ ທັງໆທີ່ມີຊົນລະປະທານ. ສະນັ້ນຈະໄດ້ຫັນໄປສູ່ການຮ່ວມມືກັບພາກເອກະຊົນ ແລະ ຈັດຕັ້ງກຸ່ມຜະລິດເນາະ ຫຼືວ່າສະຫະກອນເນາະ ຕາມກົດໝາຍສະຫະກອນທີ່ໄດ້ກຳນົດ. ພ້ອມກັນນັ້ນກໍສົ່ງເສີມຂະແໜງກະສິກຳ, ອຸດສາຫະກຳປຸງແຕ່ງ ເພື່ອເພີ່ມມູນຄ່າ ກ່ອນການສົ່ງອອກ, ທັງເປັນການສ້າງງານ, ສ້າງຖານລາຍຮັບໃໝ່ໃຫ້ແກ່ງົບປະມານຂອງລັດຕື່ມອີກ. ປັບປຸງ ແລະ ຂະຫຍາຍພື້ນຖານໂຄງລ່າງດ້ານຄົມມະນາຄົມ ແລະ ຂົນສົ່ງສູ່ຊົນນະບົດ ເພື່ອຫຼຸດຜ່ອນການເສຍຫາຍຫຼັງລະດູເກັບກ່ຽວ ແລະ ເພີ່ມຕົ້ນທຶນການຜະລິດໃນຄ່າຂົນສົ່ງສິນຄ້າກະສິກຳ. ຫ້າ ແມ່ນສືບຕໍ່ສົ່ງເສີມການພັດທະນາການທ່ອງທ່ຽວ ແລະ ການບໍລິການໃຫ້ແຂງແຮງກວ່າເກົ່າ, ໂດຍຜັນຂະຫຍາຍຜົນສຳເລັດການຈັດປີທ່ອງທ່ຽວລາວໃນປີ 2024 ຜ່ານມາ, ໂດຍປະຕິບັດນະໂຍບາຍການອຳນວຍຄວາມສະດວກເນາະ ໃນການໃຫ້ວີຊາເນາະ ຫຼືວ່າປະຕິບັດນະໂຍບາຍຍົກເວັ້ນວີຊາການທ່ອງທ່ຽວໃຫ້ນັກທ່ອງທ່ຽວປະເທດເປົ້າໝາຍ ເພື່ອຊຸກຍູ້ການທ່ອງທ່ຽວຢູ່ໃນພາກພື້ນ. ເຊິ່ງຜ່ານມານີ້ ກຳປູເຈຍກໍເຄີຍສະເໜີວ່າ ສາມປະເທດເປົ້າໝາຍທ່ອງທ່ຽວດຽວກັນເນາະ ລາວ, ກຳປູເຈຍ, ຫວຽດນາມ. ສຳລັບໄທກໍແມ່ນໄດ້ສະເໜີຫົກປະເທດເນາະ ເປົ້າໝາຍທ່ອງທ່ຽວດຽວກັນ ເປັນຕົ້ນແມ່ນໄທ, ລາວ, ຫວຽດນາມ, ກຳປູເຈຍ, ມາເລເຊຍ ແລະ ບຣູໄນ. ພ້ອມນັ້ນກໍຈັດງານຕະຫຼາດນັດ, ການວາງສະແດງສິນຄ້າ ແລະກະການສະແດງສິລະປະວັດທະນະທຳ, ການແຂ່ງຂັນກິລາ ເພື່ອສົ່ງເສີມການທ່ອງທ່ຽວປະຫວັດສາດ, ວັດທະນະທຳ ແລະ ທຳມະຊາດຂອງລາວເຮົາ. ສືບຕໍ່ລະດົມທຶນຈາກຫຼາຍແຫຼ່ງທຶນ ເຂົ້າໃນການປັບປຸງ ແລະ ກໍ່ສ້າງພື້ນຖານໂຄງລ່າງຮັບໃຊ້ການທ່ອງທ່ຽວ ເປັນຕົ້ນເສັ້ນທາງເຂົ້າເຖິງແຫຼ່ງທ່ອງທ່ຽວ, ການບໍລິການທາງລົດໄຟ, ທາງລົດໂດຍສານ. ເພາະຜ່ານມາກໍມີກໍລະນີອຸບັດຕິເຫດເນາະ ຢູ່ສາລະວັນຫັ້ນ ລົດໂດຍສານນັກທ່ອງທ່ຽວ, ການບໍລິການການບິນ ແລະ ສະໜາມບິນ, ທີ່ພັກເຊົາ ແລະ ການສົ່ງເສີມການພັດທະນາທ່ອງທ່ຽວດ້ວຍລະບົບດິຈິຕອນ. ສົ່ງເສີມການບໍລິການດ້ານດິຈິຕອນ ແລະ ການຈ້າງງານພາຍນອກຕື່ມເນາະ ເພື່ອຊ່ວຍແຮງງານທີ່ມີລາຄາແຮງງານຖືກ ແລະ ມີຄວາມສາມາດຮູ້ສອງພາສາຂຶ້ນໄປ. ອັນນີ້ກໍນັບທັງແຮງງານຢູ່ໃນຕົວເມືອງ ແລະ ຢູ່ໃນຊົນນະບົດບ່ອນທີ່ມີເງື່ອນໄຂ. ອັນທີຫົກ ແມ່ນການເຊື່ອມຕໍ່ ແລະ ເຊື່ອມຈອດ ເຊື່ອມໂຍງກັບພາກພື້ນ ແລະ ສາກົນ. ໂດຍສົ່ງເສີມຊຸກຍູ້ການຂົນສົ່ງຜ່ານທາງລົດໄຟລາວ-ຈີນ ໃຫ້ກາຍເປັນສູນກາງຂົນສົ່ງຂອງພາກພື້ນ ດ້ວຍການປັບປຸງ ແລະ ສ້າງນິຕິກຳຮັບຮອງທີ່ກ່ຽວຂ້ອງ ແລະ ປະຕິບັດກົນໄກການບໍລິການຜ່ານແດນ, ຂ້າມແດນ ທີ່ສະດວກ, ວ່ອງໄວ, ປະຢັດ, ໂປ່ງໃສ ແລະ ສາມາດກວດສອບໄດ້. ສົ່ງເສີມການຜະລິດສິນຄ້າເພື່ອສົ່ງອອກຕາມແລວທາງການຂົນສົ່ງໃຫ້ຫຼາຍຂຶ້ນ, ເຊື່ອມໂຍງຢ່າງເລິກເຊິ່ງກັບຂອບຮ່ວມມືອາຊຽນ, ອາເຊັບ, GMS ແລະ ອື່ນໆ. ເຈັດ ແມ່ນການພັດທະນາຊັບພະຍາກອນມະນຸດ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານ, ໂດຍສຸມໃສ່ສືບຕໍ່ລົງທຶນເຂົ້າໃນການປະຕິຮູບການສຶກສາ. ມື້ກ່ອນຂ້າພະເຈົ້າກໍໄດ້ຟັງວ່າມີຜູ້ແທນສະເໜີຢາກໃຫ້ປັບລະບົບ 5-4-3 ເນາະ ເປັນລະບົບ 6-3-3. ອັນນີ້ທາງກະຊວງສຶກສາທິການກໍກຳລັງກະກຽມ ເພາະມັນຕ້ອງໄດ້ໃສ່ພື້ນຖານໂຄງລ່າງເພີ່ມເຕີມເນາະ ປະຖົມຫົກຫ້ອງ ແລ້ວກໍແມ່ນເລື່ອງຄູແດ່ ເລື່ອງງົບປະມານຕ່າງໆ ພວກເຮົາກໍຈະໄດ້ກະກຽມໄປຕາມທິດ ເພາະສາກົນເຂົາເຈົ້າກໍຫັນໄປແນວນັ້ນຫຼາຍແລ້ວ. ອັນນີ້ໂດຍລວມແລ້ວເຫັນດີເນາະ ແລະ ພ້ອມດຽວກັນນັ້ນກໍຕ້ອງໄດ້ສ້າງລະບົບການຝຶກວິຊາຊີບເນາະ ສ້າງວິຊາຊີບ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນການພັດທະນາເສດຖະກິດສັງຄົມ ເປັນຕົ້ນແມ່ນໃນຂະແໜງອຸດສາຫະກຳ ແລະ ໂຄງການລົງທຶນຂະໜາດໃຫຍ່ ຕິດພັນກັບການສືບຕໍ່ແກ້ໄຂບັນຫາການຂາດຄູສອນ, ເດັກນັກຮຽນຂາດຮຽນ ຫຼື ບໍ່ເຂົ້າໂຮງຮຽນ ຕາມມະຕິ 09 ລັດຖະບານ ໃຫ້ໄດ້ຮັບໝາກຮັບຜົນຫຼາຍກວ່າເກົ່າ. ຂະຫຍາຍຄວາມຮູ້ດ້ານດິຈິຕອນ ແລະ ການຝຶກອົບຮົມທັກສະດ້ານຄວາມຮູ້ດ້ານໄອທີ ເພື່ອເພີ່ມປະສິດທິຜົນ ແລະ ປະສິດທິພາບໃນການດຳເນີນທຸລະກິດ, ການຜະລິດ ແລະ ການບໍລິການ. ປັດຈຸບັນນີ້ ສປ ຈີນ ຄືວ່າໄດ້ເອົາຄວາມຮູ້ກ່ຽວກັບວຽກງານໄອທີເຂົ້າຮອດຊັ້ນປະຖົມເນາະ, ເລີ່ມຈາກຊັ້ນປະຖົມ. ແລະກໍປັບປຸງການບໍລິການສາທາລະນະສຸກ ເພື່ອສະໜັບສະໜູນແຮງງານທີ່ມີປະສິດທິຜົນ. ແປດ ແມ່ນການປັບປຸງລະບົບການປົກຄອງ ແລະ ສະຖາບັນຕ່າງໆ ໂດຍສືບຕໍ່ປະຕິບັດຕາມມະຕິ 03 ຂອງຄະນະບໍລິຫານງານສູນກາງພັກ ກ່ຽວກັບການປັບປຸງກົງຈັກການຈັດຕັ້ງ. ຊັ້ນລັດຖະບານຈະສືບຕໍ່ປະຕິບັດຕາມຈິດໃຈດັ່ງກ່າວ ເປັນຕົ້ນແມ່ນການໂຮມກະຊວງຂະແໜງການ ນັບທັງການສ້າງການປົກຄອງທ້ອງຖິ່ນຂັ້ນຕາແສງເນາະ ຕື່ມ. ສະນັ້ນໃນຕໍ່ໜ້າຈະສືບຕໍ່ໄດ້ປັບປຸງການຄຸ້ມຄອງການເງິນຂອງລັດໃຫ້ມີຄວາມໂປ່ງໃສ ແລະ ເພີ່ມຄວາມຮັບຜິດຊອບໃຫ້ສູງຂຶ້ນຕື່ມ. ສ້າງຄວາມເຂັ້ມແຂງໃຫ້ແກ່ສະຖາບັນຕ່າງໆ ເພື່ອດຶງດູດການລົງທຶນຂອງພາກເອກະຊົນ ແລະ ເພີ່ມຄວາມຮັບຜິດຊອບຂອງພະນັກງານຄຸ້ມຄອງໂຄງການລົງທຶນຂອງລັດຢ່າງມີປະສິດທິຜົນ. ຕ້ານການສໍ້ລາດບັງຫຼວງ ໂດຍຜ່ານການກວດກາ, ຕິດຕາມຂອງພາກສ່ວນທີ່ກ່ຽວຂ້ອງຢ່າງເປັນປົກກະຕິ ແລະ ມີນະໂຍບາຍປົກປ້ອງຜູ້ສະໜອງຂ່າວຂໍ້ມູນຕໍ່ກັບຂະບວນການດັ່ງກ່າວ. ພ້ອມທັງບັງຄັບໃຊ້ ບັງຄັບການຈັດຕັ້ງປະຕິບັດຜົນການກວດກາ, ຜົນການກວດສອບໃນແຕ່ລະໄລຍະ. ອັນທີເກົ້າ ແມ່ນຮັບປະກັນການເຕີບໂຕຕາມທິດສີຂຽວ ແລະ ຍືນຍົງ, ຮັບປະກັນຄວາມໝັ້ນຄົງຕໍ່ການປ່ຽນແປງຂອງດິນຟ້າອາກາດ. ໃນນີ້ຈະໄດ້ສຸມໃສ່ກວດກາ ແລະ ປະເມີນຄືນ ແລະ ປັບປຸງຍຸດທະສາດການເຕີບໂຕສີຂຽວ ທີ່ປະກອບດ້ວຍການຄຸ້ມຄອງທີ່ດິນ ແລະ ນ້ຳແບບຍືນຍົງ, ການສົ່ງເສີມພະລັງງານທົດແທນ ນອກຈາກພະລັງງານໄຟຟ້ານ້ຳຕົກ ເຊັ່ນ ແສງຕາເວັນ, ລົມ, ຊີວະມວນ ແລະ ອື່ນໆ, ກະກຽມຄວາມພ້ອມ ແລະ ມີມາດຕະການຮັບມື ແລະ ປັບຕົວເຂົ້າກັບການປ່ຽນແປງຂອງດິນຟ້າອາກາດ. ອັນທີ 10 ແມ່ນດຳເນີນການຕິດຕາມ, ກວດກາ, ປະເມີນຜົນການຈັດຕັ້ງປະຕິບັດຕົວຈິງໃນແຕ່ລະໄລຍະ, ໂດຍກຳນົດຄາດໝາຍຕົວຊີ້ວັດ ແລະ ເປົ້າໝາຍເພື່ອຕິດຕາມຄວາມຄືບໜ້າຂອງແຕ່ລະໜ້າວຽກ, ຈຸດສຸມໃນຂະແໜງການທີ່ສຳຄັນ ເປັນຕົ້ນແມ່ນການສົ່ງອອກສິນຄ້າເນາະ, ຂະແໜງການລົງທຶນ ຫຼືວ່າການແກ້ໄຂວຽກເຮັດງານທຳເນາະ, ການປະຕິບັດນະໂຍບາຍສະຫວັດດີການສັງຄົມຕ່າງໆ. ພ້ອມນັ້ນກໍດຳເນີນການພົບປະປຶກສາຫາລືລະຫວ່າງພາກລັດ ແລະ ເອກະຊົນ ເພື່ອດັດປັບບັນດານະໂຍບາຍ, ກົດໝາຍ, ລະບຽບການໃຫ້ສອດຄ່ອງກັບການຜັນແປເນາະ ທາງດ້ານເສດຖະກິດໃນແຕ່ລະໄລຍະ. ເຊິ່ງຜ່ານມາ ໂດຍແມ່ນກະຊວງອຸດສາຫະກຳການຄ້າ, ສະພາການຄ້າອຸດສາຫະກຳ ກໍໄດ້ມີການຈັດກອງປະຊຸມປະຈຳປີເນາະ ລະຫວ່າງກອງປະຊຸມທຸລະກິດເນາະ ປະຈຳປີ. ອັນນີ້ກໍແມ່ນເພື່ອຮັບຄຳສະເໜີ ແລະ ແກ້ໄຂບັນຫາຕ່າງໆ ທີ່ພາກທຸລະກິດໄດ້ສະເໜີ. ສຳລັບມາດຕະການຈັດຕັ້ງປະຕິບັດນີ້ເນາະ, ໜຶ່ງ ລັດຖະບານຈະຮີບຮ້ອນຫັນເປັນແຜນວຽກ, ແຜນງານ ແລະ ໂຄງການລະອຽດ, ແບ່ງຄວາມຮັບຜິດຊອບໃຫ້ບັນດາຂະແໜງການທັງສູນກາງ ແລະ ທ້ອງຖິ່ນ, ຈັດສັນງົບປະມານໃນການຈັດຕັ້ງປະຕິບັດຢ່າງເໝາະສົມ ແລະ ທັນການ, ທັງກຳນົດຄາດໝາຍເວລາປະຕິບັດໃຫ້ສຳເລັດຢ່າງຊັດເຈນ. ສອງ ແຕ່ງຕັ້ງຄະນະຮັບຜິດຊອບ ໂດຍມອບໃຫ້ບັນດາທ່ານຮອງນາຍົກລັດຖະມົນຕີຜູ້ຊີ້ນຳຂົງເຂດເສດຖະກິດ ແລະ ການຮ່ວມມືເສດຖະກິດກັບຕ່າງປະເທດ ແລະ ບັນດາຫົວໜ້າ ຫຼືວ່າລັດຖະມົນຕີເນາະ ກະຊວງຕ່າງໆເນາະ ເຂົ້າເປັນຄະນະເພື່ອຕິດຕາມວຽກງານທີ່ເຄັ່ງຮ້ອນເລັ່ງດ່ວນ, ວຽກທີ່ຕິດພັນກັບຄວາມຮັບຜິດຊອບຂອງຫຼາຍຂະແໜງການ ກໍຈະໄດ້ມີການປັບປຸງ ແຕ່ງຕັ້ງເປັນຄະນະກຳມະການບໍ່ປະຈຳການ ເພື່ອຕິດຕາມຊີ້ນຳໃຫ້ເປັນປົກກະຕິ. ອັນທີສາມ ແມ່ນປະຕິບັດກົນໄກການແບ່ງຂັ້ນ ແບ່ງຄວາມຮັບຜິດຊອບໃຫ້ຈະແຈ້ງ, ກົນໄກການປະສານງານລະຫວ່າງກະຊວງ, ອົງການ ແລະ ທ້ອງຖິ່ນໃຫ້ລະອຽດແໜ້ນແຟ້ນ, ເພີ່ມຄວາມເປັນເຈົ້າການ ແລະ ເປັນເຈົ້າຂອງວຽກ, ຄວາມຮັບຜິດຊອບໃນການຈັດຕັ້ງປະຕິບັດຂອງກະຊວງ ແລະ ຂະແໜງການ. ເຮັດບົດບາດມະຫາພາກ ແລະ ທ້ອງຖິ່ນເນາະ ເປັນເຈົ້າການໃນການຈັດຕັ້ງປະຕິບັດບົນຈິດໃຈ ສອຈ ແລະ ສືບຕໍ່ປະຕິບັດວຽກງານສາມສ້າງ. ພ້ອມກັນນັ້ນກໍປະຕິບັດບັນດາມາດຕະການທີ່ໄດ້ກຳນົດໃຫ້ເຂັ້ມງວດເດັດຂາດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມໂດຍກົດໝາຍ. ສີ່ ແມ່ນສຸມໃສ່ຊຸກຍູ້ ຕິດຕາມກວດກາປະເມີນຜົນວຽກງານຈຸດສຸມ ກໍຄືແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ ໃນ 6 ເດືອນທ້າຍປີ 2025 ຢ່າງໃກ້ຊິດ ແລະ ເປັນປົກກະຕິ. ສຳລັບຄຳຖາມທີສອງເນາະ ແມ່ນການຈັດຕັ້ງປະຕິບັດແຜນວຽກຈຸດສຸມ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຕາມມະຕິຂອງກອງປະຊຸມສະພາແຫ່ງຊາດເລກທີ 03 ເລກທີ 111 ມາຮອດປັດຈຸບັນມີຜົນສຳເລັດແນວໃດ, ມີບັນຫາໃດທີ່ຍັງຄົງຄ້າງ, ໂດຍສະເພາະແມ່ນການຜະລິດທົດແທນການນຳເຂົ້າ ຫຼືວ່າເປັນການຜະລິດເປັນສິນຄ້າສົ່ງອອກ, ໄລຍະຕໍ່ໜ້າຈະສືບຕໍ່ຈັດຕັ້ງປະຕິບັດແນວໃດ. ຜ່ານມາລັດຖະບານກໍໄດ້ສຸມໃສ່ປະຕິບັດວາລະແຫ່ງຊາດຕາມຫ້າວຽກຈຸດສຸມເນາະ ທີ່ສະພາແຫ່ງຊາດໄດ້ຮັບຮອງ ເປັນຕົ້ນແມ່ນການສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ. ອັນທີສອງແມ່ນການສ້າງຄວາມເຂັ້ມແຂງທາງດ້ານການເກັບລາຍຮັບເຂົ້າງົບປະມານ. ອັນທີສາມແມ່ນຍົກສູງປະສິດທິຜົນການຄຸ້ມຄອງລາຍຈ່າຍງົບປະມານ. ອັນທີສີ່ແມ່ນການຮັກສາສະຖຽນລະພາບເງິນຕາ. ຫ້າແມ່ນຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ເຊິ່ງຜ່ານການຈັດຕັ້ງປະຕິບັດຫ້າວຽກຈຸດສຸມດັ່ງກ່າວ ກໍໄດ້ມີຜົນສຳເລັດຫຼາຍດ້ານ, ແຕ່ເນື່ອງຈາກເວລາຈຳກັດ, ຂ້າພະເຈົ້າຂໍຍົກບາງຜົນສຳເລັດພົ້ນເດັ່ນຈຳນວນໜຶ່ງ ດັ່ງນີ້. ອັນທີໜຶ່ງ, ມູນຄ່າການສົ່ງອອກສິນຄ້າໃນ 5 ເດືອນຕົ້ນປີ 2025 ປະຕິບັດໄດ້ 5,313 ລ້ານໂດລາສະຫະລັດ ເທົ່າກັບ 53.7 ສ່ວນຮ້ອຍຂອງແຜນການປີ, ທຽບໃສ່ປີຜ່ານມາເພີ່ມຂຶ້ນ 29.7 ເປີເຊັນ ທຽບໃສ່ໃນໄລຍະປີຜ່ານມາ. ໃນນັ້ນ ການສົ່ງອອກຜະລິດຕະພັນກະສິກຳເນາະ ກວມໄດ້ບັນລຸໄດ້ 977 ລ້ານໂດລາສະຫະລັດ ເທົ່າກັບ 65 ສ່ວນຮ້ອຍຂອງແຜນປີ. ອັນນີ້ແມ່ນຢູ່ໃນຈຸດສຸມທີໜຶ່ງ. ອັນສອງ ແມ່ນການເກັບລາຍຮັບ ແມ່ນສາມາດປະຕິບັດລາຍຮັບເກີນແຜນເປັນປີທີສີ່ຕິດຕໍ່ກັນ. ສາມາດມີເງິນຊຳລະໜີ້ສິນຕ່າງປະເທດໄດ້ຕາມສັນຍາ ແລະ ລາຍຮັບພາຍໃນກໍສາມາດກຸ້ມລາຍຈ່າຍບໍລິຫານປົກກະຕິ, ທັງສາມາດເພີ່ມເງິນອຸດໜູນໃຫ້ພະນັກງານລັດຖະກອນ, ທະຫານ, ຕຳຫຼວດ ທີ່ມີລາຍຮັບຂັ້ນຕ່ຳສຸດແມ່ນໄດ້ 2.2 ລ້ານກີບຕໍ່ຄົນຕໍ່ເດືອນ. ອັນນັ້ນຈຸດສຸມທີສອງເນາະ. ຈຸດທີສາມແມ່ນການປັບປຸງກົນໄກຄຸ້ມຄອງລາຍຈ່າຍງົບປະມານ ໄດ້ປະຕິບັດຢ່າງຮັດກຸມກວ່າເກົ່າ, ໂດຍສະເພາະແມ່ນການໂອນເອົາລາຍຮັບງົບປະມານຂອງຫົວໜ່ວຍງົບປະມານຕ່າງໆ ເຂົ້າໃນບັນຊີລວມສູນຄັງເງິນແຫ່ງຊາດ ຢູ່ທະນາຄານແຫ່ງ ສປປ ລາວ. ຈຳນວນເງິນທຽບເປັນເງິນກີບໄດ້ທັງໝົດເປັນ 26,822 ຕື້ກີບ, ຖືວ່າເພີ່ມຂຶ້ນ 6,996 ຕື້ກີບ ຫຼືເທົ່າກັບ 35.29 ສ່ວນຮ້ອຍ ທຽບໃສ່ປີຜ່ານມາ. ພ້ອມກັນນັ້ນກໍໄດ້ຫັນການຊຳລະສະສາງງົບປະມານຂອງລັດຜ່ານທະນາຄານຫຼາຍຂຶ້ນ ເປັນແຕ່ລະປີເນາະ. ອັນນີ້ແມ່ນວຽກຈຸດສຸມທີສາມ. ອັນທີສີ່ແມ່ນການຄວບຄຸມອັດຕາແລກປ່ຽນໄດ້ມີຄວາມສະຖຽນກວ່າເກົ່າ. ອັດຕາແລກປ່ຽນໃນລະບົບທະນາຄານ ແລະ ນອກລະບົບທະນາຄານ ໄດ້ຫຍັບໃກ້ເຂົ້າຫາກັນທຽບໃສ່ເມື່ອກ່ອນ ແລະ ກໍສາມາດແກ້ໄຂບັນຫາການລັກລອບແລກປ່ຽນເພື່ອເກັງກຳໄລຊະຊາຍ, ຄຸ້ມຄອງອັດຕາເງິນເຟີ້ຫຼຸດລົງເປັນແຕ່ລະເດືອນ ຄືທີ່ໄດ້ລາຍງານຢູ່ໃນມື້ເປີດກອງປະຊຸມນັ້ນເນາະ ຈາກ 24 ກວ່າເປີເຊັນໃນປີ 2024 ເນາະ ມາເປັນຢູ່ 11.7 ເປີເຊັນເນາະ ໃນ 5 ເດືອນຕົ້ນປີ. ພິເສດແມ່ນໃນເດືອນ 5 ນີ້ເນາະ ເຮົາສາມາດປະຕິບັດໄດ້ເປັນ 8.3 ສ່ວນຮ້ອຍ. ຄວາມໝາຍຂອງອັດຕາເງິນເຟີ້ຫຼຸດລົງ ບໍ່ແມ່ນວ່າມັນຫຼຸດລົງເນາະ, ມັນຂະຫຍາຍຕົວຊ້າລົງເນາະ ທຽບໃສ່ຜ່ານມາ. ຍ້ອນແນວນັ້ນແຫຼະ ຫຼາຍຄົນມີຄວາມສົນໃຈວ່າ ເອົ້າ ເປັນຫຍັງເງິນເຟີ້ຫຼຸດລົງ ແຕ່ລາຄາສິນຄ້າບໍ່ຫຼຸດ? ແຕ່ຕົວຈິງມັນບໍ່ແມ່ນບໍ່ເຟີ້, ເຟີ້ ແຕ່ເຟີ້ໜ້ອຍລົງເນາະ. ແນວໃດກໍຕາມ, ລັດຖະບານກໍເຫັນວ່າຍັງມີວຽກຈຸດສຸມຈຳນວນໜຶ່ງທີ່ປະຕິບັດບໍ່ທັນໄດ້ດີ ເປັນຕົ້ນແມ່ນການຜະລິດເພື່ອທົດແທນການນຳເຂົ້າຍັງບໍ່ທັນແຂງແຮງ, ໂດຍສະເພາະແມ່ນການຜະລິດປຸ໋ຍ, ແນວພັນພືດ, ສັດ ຍັງບໍ່ທັນພຽງພໍ. ການຈຳກັດການນຳເຂົ້າສິນຄ້າຟຸມເຟືອຍ ແລະ ສິນຄ້າທີ່ພາຍໃນຜະລິດໄດ້ແລ້ວ ຍັງເຮັດບໍ່ທັນໄດ້ດີ. ໂດຍສະເພາະແມ່ນຜະລິດຕະພັນເຄື່ອງດື່ມທີ່ມີທາດເຫຼົ້າ, ເບຍ, ນ້ຳດື່ມ, ຊີ້ນ, ພືດຜັກ ຍັງນຳເຂົ້າມາຕາມດ່ານທ້ອງຖິ່ນ, ດ່ານປະເພນີ, ຈຸດຂ້າມລອຍຕ່າງໆ. ລາຄາສິນຄ້າຕົວຈິງໃນທ້ອງຕະຫຼາດຍັງບໍ່ທັນຫຼຸດລົງຕາມອັດຕາການຂະຫຍາຍຕົວຊ້າ ຫຼືວ່າຫຼຸດລົງຂອງເງິນເຟີ້. ສະນັ້ນ, ແຕ່ນີ້ຮອດທ້າຍປີ 2025 ລັດຖະບານຈະສຸມໃສ່ປະຕິບັດມາດຕະການຕ່າງໆ ເພື່ອແກ້ໄຂບັນດາຂໍ້ຄົງຄ້າງດັ່ງກ່າວ ແລະ ສືບຕໍ່ແກ້ໄຂຕາມຈຸດສຸມທີ່ໄດ້ກຳນົດໃນມະຕິ 111 ລົງວັນທີ 21 ພະຈິກ 2023 ຂອງສະພາແຫ່ງຊາດ. ໃນນີ້ຈະສຸມໃສ່ວຽກງານຈຳນວນໜຶ່ງທີ່ໄດ້ກຳນົດຢູ່ໃນແຜນວຽກຈຸດສຸມ 6 ເດືອນທ້າຍປີ 2025 ທີ່ໄດ້ລາຍງານໃນມື້ວັນຈັນທີ່ຜ່ານມາ. ສຳລັບການສະຫຼຸບການປະຕິບັດວາລະແຫ່ງຊາດ 2024-2025 ຕາມມະຕິ 111 ຂອງສະພາແຫ່ງຊາດ ແມ່ນຈະໄດ້ດຳເນີນການສະຫຼຸບໃນທ້າຍປີ 2025 ນີ້. ສຳລັບຄຳຖາມທີສາມ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ, ເງິນເຟີ້, ອັດຕາແລກປ່ຽນ, ລາຄາກະແສໄຟຟ້າ ແລະ ສິນຄ້າເພີ່ມຂຶ້ນສູງຂຶ້ນ ກະທົບຕໍ່ການດຳລົງຊີວິດຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າ ໃນໄລຍະຜ່ານມາ ໄດ້ປະຕິບັດແນວໃດ? ເປັນຕົ້ນ ແມ່ນການຈັດຕັ້ງປະຕິບັດມາດຕະການດ້ານການເງິນ, ເງິນຕາ, ການຄ້າ, ການຜະລິດ ແລະ ຈິດຕະສາດສັງຄົມ ຕາມມະຕິຂອງສະພາແຫ່ງຊາດເລກທີ 153. ໃນໄລຍະ 6 ເດືອນທ້າຍປີ, ລັດຖະບານຈະມີກົນໄກ, ວິທີການ, ມາດຕະການສືບຕໍ່ແນວໃດ? ຕໍ່ກັບບັນຫາດັ່ງກ່າວເນາະ, ລັດຖະບານ ກໍຖືເອົາການແກ້ໄຂເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ, ໜີ້ສິນ ເປັນວຽກບູລິມະສິດ ຕາມມະຕິຕົກລົງຂອງກົມການເມືອງເລກທີ 19. ສະນັ້ນ ແຕ່ນີ້ຮອດທ້າຍປີ 2025 ວຽກຈຸດສຸມໃນມາດຕະການລະອຽດ ຄະນະສະເພາະກິດ 19 ກໍໄດ້ມີການລາຍງານເນາະ ຕໍ່ກົມການເມືອງ ແລະ ຄະນະເລຂາ ເພື່ອຮັບການຊີ້ນຳເປັນປົກກະຕິໃນແຕ່ລະເດືອນ. ໃນພ້ອມດຽວກັນນັ້ນ, ໃນແຕ່ລະເດືອນ ຄະນະສະເພາະກິດ 19 ກໍໄດ້ມີການຈັດກອງປະຊຸມຕີລາຄາການຈັດຕັ້ງປະຕິບັດ ແລະ ລາຍງານຂັ້ນເທິງຢ່າງເປັນປົກກະຕິ. ເນື່ອງຈາກວ່າເວລາຈຳກັດ ຈຶ່ງບໍ່ສາມາດສະເໜີໄດ້ໝົດ, ຈຶ່ງຂໍຍົກເອົາບາງວຽກຈຸດສຸມ ແລະ ມາດຕະການ ວິທີການປະຕິບັດຈຳນວນໜຶ່ງດັ່ງນີ້. ໜຶ່ງ, ກ່ອນອື່ນໝົດແມ່ນຕ້ອງສືບຕໍ່ສຸມໃສ່ແກ້ໄຂເງິນເຟີ້, ອັດຕາແລກປ່ຽນເງິນຕາຕ່າງປະເທດໃຫ້ມີຄວາມສະຖຽນ ແລະ ສູ້ຊົນໃຫ້ໝົດປີ 2025 ໃຫ້ເງິນເຟີ້ຫຼຸດລົງມາເປັນໜຶ່ງຕົວເລກ. ອັນນີ້ກໍເປັນວຽກງານທີ່ທ້າທາຍສົມຄວນ. ສອງ, ແມ່ນຍູ້ແຮງການຜະລິດພາຍໃນ ເພື່ອຊົມໃຊ້ພາຍໃນ ແລະ ສົ່ງອອກໃຫ້ຫຼາຍ ແລະ ແຂງແຮງກວ່າເກົ່າ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ການຮົ່ວໄຫຼເງິນຕາອອກຕ່າງປະເທດ. ເພາະວ່າປັດຈຸບັນນີ້ ການນຳເຂົ້າສິນຄ້າໃນແຕ່ລະເດືອນນີ້ກະຖືວ່າຕ້ອງໄດ້ໃຊ້ເງິນຕາຫຼາຍພໍສົມຄວນເນາະ, ເກືອບຮອດ 550 ລ້ານໂດລາສະຫະລັດຕໍ່ເດືອນ. ສະນັ້ນ ຄັນເຮົາບໍ່ແກ້ໄຂການນຳເຂົ້ານີ້ ເຮົາຫາເງິນຕາມາໄດ້ຫຼາຍເທົ່າໃດ ກໍແມ່ນຍັງຈ່າຍຫຼາຍຢູ່ເນາະ. ແຕ່ວ່າຄິດວ່າທະນາຄານກໍໄດ້ລາຍງານແລ້ວວ່າ ດຽວນີ້ສະພາບການດຸນຊຳລະຂອງພວກເຮົານີ້ ເຫັນວ່າມີທ່າອ່ຽງດີຂຶ້ນຫຼາຍ ຈາກການຂາດດຸນຊຳລະໃນເມື່ອກ່ອນ, ປັດຈຸບັນນີ້ກໍມີການເກີນດຸນຊຳລະໃນແຕ່ລະເດືອນ 100 ກວ່າລ້ານໂດລາສະຫະລັດ. ອັນນີ້ເປັນສັນຍານທີ່ດີນະ. ອັນທີສາມແມ່ນນຳໃຊ້ມາດຕະການຕ່າງໆເນາະ ເພື່ອເພີ່ມຄັງສຳຮອງເງິນຕາຕ່າງປະເທດໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນຄວາມກົດດັນທາງດ້ານອັດຕາແລກປ່ຽນ ແລະ ເງິນເຟີ້ ແລະ ຄັງສະສົມແຫ່ງຊາດໃຫ້ເພີ່ມຂຶ້ນຕື່ມ. ສີ່ ແມ່ນສຸມໃສ່ແກ້ໄຂ ແລະ ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດໃຫ້ຫຼຸດລົງກວ່າເກົ່າ, ຫຼຸດຄວາມແຕກໂຕນທີ່ບໍ່ສົມເຫດສົມຜົນລະຫວ່າງລາຄາຊື້ ແລະ ລາຄາຂາຍຂອງພໍ່ຄ້າຄົນກາງ. ພ້ອມກັນນັ້ນ ຈະໄດ້ທົບທວນຄືນລາຄາໄຟຟ້າສຳລັບກຸ່ມເປົ້າໝາຍຄົວເຮືອນທີ່ມີລາຍຮັບຕ່ຳ ແນໃສ່ແກ້ໄຂບັນຫາຄ່າຄອງຊີບຂອງປະຊາຊົນ ແລະ ພະນັກງານລັດຖະກອນ, ທະຫານ, ຕຳຫຼວດເນາະ ໃຫ້ດີຂຶ້ນ. ຄິດວ່າທາງກະຊວງອຸດສາຫະກຳການຄ້າໄດ້ຊີ້ແຈງແລ້ວເລື່ອງລາຄາໄຟເນາະ, ໝາຍວ່າ 25 ເມກາວັດລົງມາແລ້ວບໍ່ໄດ້ເສຍຄ່າເນາະ, ມີແຕ່ເກີນນັ້ນ. ແຕ່ວ່າຢູ່ໃນຈຳນວນ 400,000 ກວ່າຄອບຄົວເນາະ ໃນອັນປະເພດດັ່ງກ່າວນັ້ນ ໃນທົ່ວປະເທດ ກໍສ່ວນຫຼາຍແມ່ນຢູ່ໃນລະດັບປານກາງ ແມ່ນກວມອັດຕາສ່ວນຫຼາຍ. ອັນນີ້ຈະໄດ້ລົງເລິກເບິ່ງລາຍລະອຽດຕື່ມ. ອັນທີຫ້າແມ່ນສຸມໃສ່ເກັບລາຍຮັບງົບປະມານຕາມຖານລາຍຮັບທີ່ມີແລ້ວໃຫ້ຄົບຖ້ວນ ໂດຍການຍູ້ແຮງການຫັນເປັນທັນສະໄໝ, ໂດຍສະເພາະແມ່ນການເກັບລາຍຮັບພາສີອາກອນຢູ່ດ່ານສາກົນ, ການເກັບລາຍຮັບຄ່າທຳນຽມ, ຄ່າບໍລິການ, ລາຍຮັບຈາກທີ່ດິນ. ຄຽງຄູ່ກັນນັ້ນ ກໍຈະໄດ້ເອົາໃຈໃສ່ຄຸ້ມຄອງລາຍຈ່າຍງົບປະມານຢ່າງເຂັ້ມງວດ ບົນຈິດໃຈປະຢັດ. ຫົກ, ສຸມໃສ່ແກ້ໄຂໜີ້ສິນຕ່າງປະເທດ ໃຫ້ຊຳລະໄດ້ຕາມສັນຍາ, ເຈລະຈາກັບບັນດາເຈົ້າໜີ້ ເພື່ອດັດປັບໂຄງສ້າງໜີ້. ສັງລວມແລ້ວ ລັດຖະບານຕ້ອງຮັບປະກັນບໍ່ໃຫ້ປະເທດພວກເຮົາຕົກເປັນປະເທດທີ່ບໍ່ສາມາດຊຳລະສະສາງໜີ້ສິນໄດ້. ພ້ອມກັນນັ້ນກໍສຸມໃສ່ແກ້ໄຂໜີ້ສິນໂຄງການລົງທຶນຂອງລັດ, ຊຶ່ງນອກຈາກໃຫ້ບຸລິມະສິດໃນການຈັດສັນແຫຼ່ງທຶນປົກກະຕິແລ້ວ, ລັດຖະບານຍັງສຸມໃສ່ງົບປະມານບ້ວງເກີນແຜນຂອງສູນກາງ ແລະ ທ້ອງຖິ່ນ ໃນປີ 2024 ຜ່ານມາຫັ້ນ ເພື່ອມາແກ້ໄຂໜີ້ສິນແບບແກ້ໜີ້ແບບມີສ່ວນລົດຕື່ມອີກ, ໂດຍຈະຈັດສັນງົບປະມານເກີນແຜນປີ 2024 ພູດຂອງສູນກາງປະມານ 500 ເຖິງ 800 ຕື້ເນາະ ເພື່ອຕັດສົມແກ້ໄຂໜີ້ສິນຕື່ມ. ເຈັດ ແມ່ນສຸມໃສ່ແກ້ໄຂບັນຫາລົດເຖື່ອນ, ການລັກລອບຂຸດຄົ້ນແຮ່ທາດ, ການລັກລອບຕັດໄມ້, ຂຸດຄົ້ນຊັບພະຍາກອນແຮ່ທາດທີ່ບໍ່ຖືກຕ້ອງ, ໂດຍໄດ້ມອບໃຫ້ສາຍຮອງນາຍົກລັດຖະມົນຕີຜູ້ຊີ້ນຳວຽກງານຂົງເຂດເສດຖະກິດ, ການພົວພັນຮ່ວມມືຕ່າງປະເທດ ເປັນຫົວໜ້າຄະນະ, ໂດຍສະເພາະແມ່ນຄະນະ 47 ນຍ ເນາະ, ເຊິ່ງຄະນະດັ່ງກ່າວກໍພວມສຸມໃສ່ແກ້ໄຂເປັນແຕ່ລະກໍລະນີ. ຄຳຖາມທີສີ່ແມ່ນ ເພື່ອຍົກສູງຄຸນນະພາບການພັດທະນາຂົງເຂດວັດທະນະທຳສັງຄົມ ເປັນຕົ້ນຂະແໜງສຶກສາທິການ, ສາທາລະນະສຸກ, ຖະແຫຼງຂ່າວ, ວັດທະນະທຳ, ທ່ອງທ່ຽວ, ແຮງງານ ແລະ ສະຫວັດດີການສັງຄົມ ລັດຖະບານຈະມີມາດຕະການຈັດຕັ້ງປະຕິບັດແນວໃດ, ມີກົນໄກປະສານງານນຳໃຊ້ແຫຼ່ງທຶນຂອງລັດ ແລະ ການລະດົມທຶນຈາກແຫຼ່ງຕ່າງໆ ເຂົ້າໃນການຈັດຕັ້ງປະຕິບັດໃຫ້ບັນລຸຄາດໝາຍຄືແນວໃດ. ຕໍ່ກັບບັນຫາດັ່ງກ່າວ, ລັດຖະບານຍາມໃດກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ໃນການພັດທະນາຂົງເຂດວັດທະນະທຳສັງຄົມ, ເຊິ່ງໄລຍະຜ່ານມາ ລັດຖະບານກໍໄດ້ເອົາໃຈໃສ່ແກ້ໄຂບັນຫາການຂາດແຄນຄູ, ການປະລະການຮຽນຕາມມະຕິ 09 ຂອງລັດຖະບານ, ປັບປຸງຄຸນນະພາບການສຶກສາ, ໂດຍສະເພາະແມ່ນການປັບປຸງຫຼັກສູດການຮຽນການສອນ, ແກ້ໄຂບັນຫາການຂາດແຄນແຮງງານ ໂດຍການລະດົມທຸກພາກສ່ວນໃນສັງຄົມມີສ່ວນຮ່ວມເຂົ້າໃນການສ້າງ ແລະ ພັດທະນາສີມືແຮງງານ ແລະ ເອົາໃຈໃສ່ປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີຕໍ່ປະເທດຊາດ ຜ່ານຈາກການລົງຕິດຕາມການປະຕິບັດເງິນເກີນແຜນຕົວຈິງເນາະ ຢູ່ບັນດາແຂວງ ກໍເຫັນວ່າມີຫຼາຍແຂວງກໍໄດ້ມີແບ່ງເອົາເງິນເກີນແຜນດັ່ງກ່າວນັ້ນໄປແກ້ໄຂນະໂຍບາຍຕໍ່ຜູ້ທີ່ມີຜົນງານຕໍ່ຊາດ ໃນໄລຍະຜ່ານມາ ກໍຖືວ່າອັນນີ້ກໍເປັນລາຍຈ່າຍເພີ່ມເຕີມຕື່ມເນາະ ໃຫ້ແກ່ວຽກງານດັ່ງກ່າວ. ພ້ອມກັນນັ້ນກໍໄດ້ເອົາໃຈໃສ່ປັບປຸງວຽກງານຖະແຫຼງຂ່າວ, ໂຄສະນາປະຊາສຳພັນ ໃຫ້ມີຄວາມຫຼາກຫຼາຍ, ທັນການກວ່າເກົ່າ ເພື່ອຮັບປະກັນການຈັດຕັ້ງປະຕິບັດວຽກງານໃນຂົງເຂດວັດທະນະທຳສັງຄົມ. ລັດຖະບານໄດ້ໃຫ້ບຸລິມະສິດໃນການຈັດສັນງົບປະມານໃນຂົງເຂດສຶກສາ, ສາທາ ແລະ ແຮງງານ ເປັນຕົ້ນ ຂະແໜງສຶກສາທິການ ແລະ ກິລາ ເພື່ອບັນລຸຄາດໝາຍຈຸດສຸມທ້າຍປີເນາະ ປີສຸດທ້າຍຂອງແຜນພັດທະນາ 5 ປີ ຄັ້ງທີ 9 ຂອງຂະແໜງສຶກສາ, ລັດຖະບານໄດ້ຈັດສັນງົບປະມານ 215.3 ຕື້ກີບ ເຂົ້າໃນວຽກງານບຸລິມະສິດ ເປັນຕົ້ນແມ່ນການເພີ່ມອັດຕາກິນອາຫານທ່ຽງເນາະ ໃຫ້ແກ່ນັກຮຽນປະຖົມຢູ່ເຂດຫ່າງໄກສອກຫຼີກ 1,000 ກີບ ມາເປັນ 5,000 ກີບຕໍ່ຄົນຕໍ່ມື້ ໃນວົງເງິນ 106.26 ຕື້ກີບ ເພື່ອເສີມສ້າງໃຫ້ນ້ອງນັກຮຽນໄດ້ຮັບໂພຊະນາການທີ່ດີ ແລະ ການພັດທະນາການຈະເລີນໄວຕາມເກນອາຍຸໃນແຕ່ລະໄລຍະ. ພ້ອມນັ້ນກໍໄດ້ເພີ່ມເບ້ຍລ້ຽງນັກຮຽນສາມັນ 91.54 ຕື້ກີບ ເປັນຕົ້ນແມ່ນນັກຮຽນອາຊີວະຈາກ 200,000 ກີບເນາະ ມາເປັນ 300,000 ກີບ, ນັກຮຽນພອນສະຫວັນຈາກ 250,000 ກີບ ມາເປັນ 300,000 ກີບ ແລະ ນັກຮຽນສ້າງຄູຈາກ 200,000 ກີບ ມາເປັນ 700,000 ກີບ ເພື່ອຫຼຸດຜ່ອນການປະລະການຮຽນ ແລະ ຊຸກຍູ້ໃຫ້ນ້ອງນັກຮຽນສືບຕໍ່ສຶກສາຮ່ຳຮຽນໃຫ້ມີວິຊາຊີບຕາມເປົ້າໝາຍແຜນຍຸດທະສາດຂອງຂະແໜງສຶກສາ ແລະ ເພີ່ມການຈັດສັນ ການເພີ່ມງົບປະມານຈັດພິມປຶ້ມຫຼັກສູດການຮຽນການສອນ 5 ຕື້ກີບ ເພື່ອທົດແທນປຶ້ມທີ່ເສຍຫາຍຈາກໄພນ້ຳຖ້ວມຢູ່ໃນສອງແຂວງພາກເໜືອ, ເພີ່ມເບ້ຍລ້ຽງໃຫ້ນັກສຶກສາ ສສ ຫວຽດນາມທີ່ມາຮຽນຢູ່ລາວ 4.55 ຕື້ກີບ ເພື່ອໃຫ້ເທົ່າທຽມກັບເບ້ຍລ້ຽງນັກຮຽນລາວທີ່ຮຽນຢູ່ ສສ ຫວຽດນາມ, ເພີ່ມງົບປະມານຊ່ວຍໜູນສຶກສາ 148 ເມືອງໃນຂອບເຂດທົ່ວປະເທດ ໃນວົງເງິນ 8 ຕື້ກີບ ເພື່ອຕິດຕາມຊຸກຍູ້ການຮຽນການສອນຂອງຄູ ແລະ ກອງປະຊຸມຄູພາກແລງປະຈຳປີ. ສອງ ຂະແໜງສຶກສາ ຂໍອະໄພ ຂະແໜງສາທາລະນະສຸກເນາະ ແມ່ນໄດ້ຈັດສັນງົບປະມານໃນການຈັດຊື້ອຸປະກອນການແພດ ແລະ ຢາປິ່ນປົວພະຍາດໃຫ້ໂຮງໝໍສຸກສາລາພຽງພໍໂດຍພື້ນຖານ, ໄດ້ສະໜອງງົບປະມານໃຫ້ກອງທຶນປະກັນສຸຂະພາບປີ 2025 ໄດ້ເພີ່ມຂຶ້ນ 40 ຕື້ ຈາກ 180 ຕື້ ມາເປັນ 220 ຕື້ກີບ ແລະ ແກ້ໄຂໜີ້ສິນກອງທຶນປະກັນສຸຂະພາບ 60 ຕື້ກີບ. ສາມ ຂະແໜງແຮງງານສະຫວັດດີການສັງຄົມ ໄດ້ຈັດສັນງົບປະມານປະຕິບັດນະໂຍບາຍໃຫ້ຜູ້ທີ່ມີຜົນງານຄຸນງາມຄວາມດີຕໍ່ການປະຕິບັດ 25 ຕື້ກີບ ບວກກັບການນຳໃຊ້ເງິນເກີນແຜນ 2024 90 ຕື້ກີບ ລວມເປັນ 115 ຕື້ກີບ ເພື່ອຮັບປະກັນການປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານປີ 1954 ຄືນຫຼັງໃຫ້ສຳເລັດຂາດຕົວ. ສີ່ ສຳລັບວຽກງານຖະແຫຼງຂ່າວ, ລັດຖະບານກໍໄດ້ລະດົມການຊ່ວຍເຫຼືອຈາກປະເທດເພື່ອນມິດ ເພື່ອພັດທະນາພື້ນຖານໂຄງລ່າງ ແລະ ການປະກອບເຄື່ອງມືອຸປະກອນຂອງໂທລະພາບແຫ່ງຊາດ, ໂທລະພາບທ້ອງຖິ່ນ, ວິທະຍຸກະຈາຍສຽງແຫ່ງຊາດ. ສຳລັບຄຳຖາມທີຫ້າ ລັດຖະບານຈະມີມາດຕະການຄຸ້ມຄອງ ແລະ ແກ້ໄຂຜົນກະທົບຈາກໂຄງການພັດທະນາຕ່າງໆ ທີ່ສົ່ງຜົນກະທົບຕໍ່ສິ່ງແວດລ້ອມສັງຄົມ ແລະ ທຳມະຊາດຄືແນວໃດ, ເປັນຕົ້ນໂຄງການຂຸດຄົ້ນແຮ່ທາດ, ໂຄງການພະລັງງານໄຟຟ້າ. ຕໍ່ກັບບັນຫາດັ່ງກ່າວນີ້, ຜ່ານມາລັດຖະບານກໍໄດ້ອອກນະໂຍບາຍເພື່ອດຶງດູດການລົງທຶນເຂົ້າມາໃນປະເທດ, ເຊິ່ງສາມາດ ດຶງດູດການລົງທຶນໃນຫຼາຍຂົງເຂດ, ໃນນັ້ນຫຼາຍກວ່າໝູ່ແມ່ນໂຄງການພັດທະນາແຮ່ທາດ, ໂຄງການພັດທະນາພະລັງງານໄຟຟ້າ. ຜ່ານການຈັດຕັ້ງປະຕິບັດຕົວຈິງ ກໍມີຫຼາຍໂຄງການທີ່ພັດທະນາໄດ້ດີ ແລະ ມີປະສິດທິຜົນ, ສາມາດປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດເຮົາ, ເປັນຕົ້ນແມ່ນການສ້າງລາຍຮັບຂອງງົບປະມານ, ເຊິ່ງກະຊວງການເງິນກໍອາດຈະລາຍງານຕໍ່ບັນດາທ່ານສະມາຊິກສະພາແຫ່ງຊາດໄປແລ້ວ. ນອກຈາກນັ້ນກໍແມ່ນການພັດທະນາທ້ອງຖິ່ນ, ການສ້າງວຽກເຮັດງານທຳ. ແຕ່ຄຽງຄູ່ກັນນັ້ນ ກໍຍອມຮັບວ່າມີໂຄງການພັດທະນາຈຳນວນໜຶ່ງເຮັດບໍ່ທັນໄດ້ດີ, ສ້າງຜົນກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ໂດຍສະເພາະແມ່ນການທຳລາຍປ່າໄມ້, ທຳລາຍແຫຼ່ງນ້ຳທຳມະຊາດ ຫຼືວ່າແຫຼ່ງນ້ຳໃຊ້, ເນື້ອທີ່ການຜະລິດຂອງປະຊາຊົນ ແລະ ລະບົບການຂົນສົ່ງ ເປັນຕົ້ນແມ່ນເສັ້ນທາງເນາະ ຖືກເປ່ເພ ຄືດັ່ງສະມາຊິກສະພາແຫ່ງຊາດໄດ້ຍົກຂຶ້ນ. ເຊິ່ງສາເຫດກໍມີຫຼາຍ, ໃນນັ້ນຕົ້ນຕໍກໍແມ່ນຜູ້ລົງທຶນບໍ່ຢາກປະຕິບັດຂັ້ນຕອນການປະເມີນຜົນກະທົບຕໍ່ດ້ານສິ່ງແວດລ້ອມສັງຄົມ ຕາມຂັ້ນຕອນກົດໝາຍ ແລະ ລະບຽບການ, ບໍ່ຢາກລົງທຶນເຂົ້າໃນການຈ່າຍໃນວຽກງານຮັບປະກັນດ້ານສິ່ງແວດລ້ອມ ແລະ ສັງຄົມ. ດ້ານໜຶ່ງ ການຄຸ້ມຄອງຂອງລັດ ພວກເຮົາກໍຍັງບໍ່ທັນເຂັ້ມແຂງ, ເຂັ້ມງວດ ແລະ ຂາດການຕິດຕາມເປັນປົກກະຕິ, ລໍຖ້າແຕ່ໃຫ້ຜູ້ລົງທຶນມາລາຍງານ, ບໍ່ໄດ້ເປັນເຈົ້າການລົງໃກ້ຊິດຕິດແທດ ກວດກາພາກສະໜາມຕົວຈິງເນາະ ແລະ ອື່ນໆ. ໄລຍະຜ່ານມາ ໂຄງການໃດເກີດຜົນກະທົບດ້ານສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ລັດຖະບານກໍໄດ້ມີການໃຫ້ຄູ່ສັນຍາ ຫຼືວ່າຂະແໜງທີ່ມີການຄຸ້ມຄອງ ຫຼືວ່າທ້ອງຖິ່ນກ່ຽວຂ້ອງ ອອກຄຳສັ່ງໂຈະຊົ່ວຄາວໃນການເຄື່ອນໄຫວ ຈົນກວ່າໂຄງການໄດ້ມີການປັບປຸງແກ້ໄຂບັນດາຂໍ້ບົກຜ່ອງຕ່າງໆນີ້ ຈຶ່ງໄດ້ອອກອະນຸຍາດເນາະ ໃຫ້ສືບຕໍ່. ພ້ອມກັນນັ້ນກໍໄດ້ມີການປັບໃໝ ກ່າວເຕືອນການລະເມີດສັນຍາ, ການລະເມີດກົດໝາຍ. ສະນັ້ນໃນຕໍ່ໜ້າ ເພື່ອຄຸ້ມຄອງໂຄງການດັ່ງກ່າວ ແລະ ແກ້ໄຂຜົນກະທົບທີ່ເກີດຂຶ້ນຈາກໂຄງການພັດທະນາເຫຼົ່ານັ້ນ, ລັດຖະບານຢ້ຳຄືນວ່າຈະດຳເນີນມາດຕະການທີ່ພວມປະຕິບັດຢູ່ໃນປັດຈຸບັນ ແລະ ຈະສືບຕໍ່ປະຕິບັດໃນຕໍ່ໜ້າໃຫ້ເຂັ້ມງວດກວ່າເກົ່າ. ເພາະຜ່ານມາກໍມີ ສສ ພ ສະເໜີວ່າ ຄັນເຮັດຜິດແລ້ວຖອນໂລດໂຄງການນະ, ແຕ່ວ່າຕົວຈິງມັນກໍກະທົບຕໍ່ການລົງທຶນເນາະ ຂອງຕ່າງປະເທດ, ເພາະວ່າຄວາມຜິດມັນມີຫຼາຍລະດັບເນາະ. ຄັນວ່າລະດັບອັນຕະລາຍ ຄືຢູ່ນະຄອນຫຼວງວຽງຈັນນະ ເອີ້ນວ່າລະບົບອັນນ້ຳປະປາເນາະ ຢູ່ເມືອງສັງທອງຫັ້ນນະ ຢູ່ສາຍນ້ຳສັງ ມັນຂຸ່ນ ເຮັດໃຫ້ບໍ່ສາມາດ ອັນນີ້ແມ່ນຕ້ອງຖອນແທ້ເນາະ. ແຕ່ບາງໂຄງການ ຖ້າວ່າຜູ້ພັດທະນາມີຄວາມຈິງໃຈແກ້ໄຂເນາະ ແລ້ວກໍພວກເຮົາກໍສາມາດອະນຸຍາດຕໍ່ໄດ້. ອັນນີ້ກໍໄດ້ປະຕິບັດຄືແນວນັ້ນ. ສະນັ້ນໃນຕໍ່ໜ້ານີ້ ອັນທີໜຶ່ງຈະສຸມໃສ່ ແລະ ເຂັ້ມງວດຕໍ່ການປະເມີນຜົນກະທົບຕໍ່ສິ່ງແວດລ້ອມສັງຄົມ, ແຜນຄຸ້ມຄອງດ້ານສິ່ງແວດລ້ອມໃນເວລາປະຕິບັດໂຄງການ, ແຜນປິດບໍ່ ແລະ ແຕ່ລະຈຸດສຳຄັນ ແຕ່ລະຈຸດທີ່ໄດ້ຂຸດຄົ້ນສຳເລັດແລ້ວເນາະ ກໍຕ້ອງໄດ້ມີການປັບປຸງໂດຍທັນທີທັນໃດໂລດ, ບໍ່ລໍຖ້າໃຫ້ສິ້ນສຸດໂຄງການແລ້ວຈຶ່ງມາປັບປຸງ. ແລະ ພ້ອມດຽວກັນນັ້ນ ກໍໃຫ້ຜູ້ສຳປະທານໄດ້ແກ້ໄຂເນາະ ໂຄງການທີ່ມີຜົນກະທົບຢູ່ໃນເຂດໃກ້ແຫຼ່ງນ້ຳ ຫຼືວ່າໂຄງການສຳປະທານໃດຢູ່ໃນເຂດໃກ້ແຫຼ່ງນ້ຳ ຫຼືວ່າຢູ່ໃກ້ ຫຼືນອນຢູ່ໃນເຂດການຜະລິດ ທີ່ຢູ່ອາໄສຂອງປະຊາຊົນ ແມ່ນຈະຕ້ອງໄດ້ຫຼີກເວັ້ນຫັ້ນແຫຼະ. ຖ້າບໍ່ຈຳເປັນກໍຈະບໍ່ອະນຸຍາດ. ເພາະວ່າການອະນຸຍາດໃນເນື້ອທີ່ການຜະລິດ ຫຼືວ່າເຂດທີ່ຢູ່ອາໄສ ມັນຕ້ອງໄດ້ປະຕິບັດການຊົດເຊີຍເນາະ. ການຊົດເຊີຍດັ່ງກ່າວນີ້ ບາງເທື່ອກໍສ້າງຜົນກະທົບຕໍ່ການດຳລົງຊີວິດປະຈຳວັນຂອງປະຊາຊົນທີ່ເຄີຍມີລາຍຮັບປະຈຳວັນ ແຕ່ວ່າຕ້ອງໄດ້ໄປສ້າງການຜະລິດຂຶ້ນໃໝ່ເນາະ ແລ້ວກໍໃຊ້ເວລາຈຶ່ງມີລາຍຮັບປົກກະຕິ. ອັນທີສອງ ແມ່ນເລັ່ງກວດກາບັນດາໂຄງການທີ່ໄດ້ສຳປະທານຜ່ານມາ ເປັນຕົ້ນແມ່ນການປະຕິບັດວຽກງານສິ່ງແວດລ້ອມ, ໂດຍສະເພາະໂຄງການແຮ່ທາດທົດລອງທີ່ຜ່ານມາ ທີ່ບໍ່ມີບົດປະເມີນຜົນດ້ານສິ່ງແວດລ້ອມນັ້ນ ຕ້ອງໄດ້ເຮັດບົດປະເມີນຜົນສິ່ງແວດລ້ອມຂຶ້ນໃໝ່. ພ້ອມກັນນັ້ນກໍນຳໃຊ້ມາດຕະການເຂັ້ມງວດເດັດຂາດຕໍ່ໂຄງການສ້າງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ແລະກະທຸກໂຄງການທີ່ໄດ້ອະນຸມັດໃນຕໍ່ໜ້າ ຕ້ອງໄດ້ຜ່ານການຮັບຮອງບົດປະເມີນຜົນທາງດ້ານສິ່ງແວດລ້ອມສັງຄົມກ່ອນ ຈຶ່ງໃຫ້ລົງມືກໍ່ສ້າງ, ໂດຍສະເພາະແມ່ນໂຄງການແຮ່ທາດ. ສີ່ ລັດຖະບານໄດ້ໂຈະຖາວອນບັນດາໂຄງການທົດລອງ ແລະ ຫັນໄປສູ່ການຈັດຕັ້ງປະຕິບັດຕາມກົນໄກປົກກະຕິ ຕາມກົດໝາຍລະບຽບການ, ຍຸຕິຖາວອນໂຄງການຂຸດຄົ້ນແຮ່ຄຳຕົກຂ້ອນ, ພ້ອມທັງໄດ້ຖອນໂຄງການຂຸດຄົ້ນຄຳຕົກຂ້ອນຄືນທັງໝົດແລ້ວ. ພ້ອມນັ້ນ ໄດ້ໂຈະການພິຈາລະນາໂຄງການແຮ່ໂລຫະທາດໃໝ່. ລັດຖະບານຍັງມີນະໂຍບາຍໂຈະການພິຈາລະນາໂຄງການແຮ່ທາດໃໝ່ທຸກປະເພດ, ຍົກເວັ້ນໂຄງການແຮ່ທີ່ເປັນວັດສະດຸກໍ່ສ້າງ, ແຮ່ທີ່ເປັນວັດສະດຸຮັບໃຊ້ການກໍ່ສ້າງ ຕາມທີ່ໄດ້ສະເໜີຕໍ່ສະພາແຫ່ງຊາດໃນເບື້ອງຕົ້ນ. ຫ້າ ທົບທວນບັນດານິຕິກຳ ລະບຽບການຄຸ້ມຄອງດ້ານສິ່ງແວດລ້ອມ, ນິຕິກຳອັນໃດທີ່ມີແລ້ວ ແຕ່ບໍ່ທັນສອດຄ່ອງກັບສະພາບການປ່ຽນແປງຕົວຈິງ ກໍຈະໄດ້ມີການປັບປຸງແກ້ໄຂໃຫ້ດີຂຶ້ນ. ຫົກ ແມ່ນທົບທວນຄືນການແບ່ງຄວາມຮັບຜິດຊອບ ແລະ ແບ່ງຂັ້ນຄຸ້ມຄອງ ການຕິດຕາມກວດກາວຽກງານສິ່ງແວດລ້ອມໃນໂຄງການຕ່າງໆ ລະຫວ່າງສູນກາງທ້ອງຖິ່ນໃຫ້ຈະແຈ້ງກວ່າເກົ່າ, ຕາມທິດມອບຄວາມຮັບຜິດຊອບທ້ອງຖິ່ນ ມີຄວາມເປັນເຈົ້າການຫຼາຍຂຶ້ນ ແລະ ຮັບຜິດຊອບຫຼາຍຂຶ້ນ. ສຳລັບຄຳຖາມທີຫົກ ໃນໄລຍະຜ່ານມາ ລັດຖະບານໄດ້ສະເໜີຕໍ່ສະພາແຫ່ງຊາດພິຈາລະນາຮັບຮອງຍົກເວັ້ນການປະຕິບັດບາງມາດຕາຂອງກົດໝາຍ ແລະ ນະໂຍບາຍພິເສດໃຫ້ແກ່ໂຄງການລົງທຶນ, ໂດຍສະເພາະແມ່ນຍົກເວັ້ນຜ່ອນຜັນພາສີອາກອນ ເງິນຕາຕ່າງປະເທດ ແລະ ອື່ນໆ ມີທ່າອ່ຽງເພີ່ມຂຶ້ນ. ນະໂຍບາຍດັ່ງກ່າວສາມາດດຶງດູດການລົງທຶນພາຍໃນ ແລະ ຕ່າງປະເທດ ປະກອບສ່ວນສຳຄັນໃນການພັດທະນາເສດຖະກິດສັງຄົມຂອງຊາດ. ແຕ່ພ້ອມດຽວກັນນັ້ນ ກໍເປັນສິ່ງທ້າທາຍໂດຍກົງຕໍ່ຜົນສັກສິດຂອງກົດໝາຍ, ນິຕິກຳໃຕ້ກົດໝາຍ, ທັງເຮັດໃຫ້ສູນເສຍລາຍຮັບງົບປະມານໃນຕໍ່ໜ້າ. ເຫັນວ່າຍັງມີຄວາມຈຳເປັນໃນການດຶງດູດການລົງທຶນດ້ວຍນະໂຍບາຍດັ່ງກ່າວຫຼືບໍ່ ຫຼືຄວນມີວິທີແນວໃດ? ຜ່ານມານີ້ ການລົງທຶນນີ້ຖືວ່າເປັນແຫຼ່ງທຶນໜຶ່ງທີ່ໃຫຍ່ເນາະ ໃນສີ່ແຫຼ່ງທຶນທີ່ພວກເຮົາພັດທະນາໃນແຕ່ລະສະໄໝເນາະ ຫຼືວ່າໃນແຕ່ລະປີຫັ້ນ. ໃນສີ່ແຫຼ່ງທຶນກໍມີການລົງທຶນຂອງລັດ, ການຊ່ວຍເຫຼືອທາງການເພື່ອການພັດທະນາ ຫຼືເອີ້ນວ່າ ODA ເນາະ, ອັນທີສາມມາກໍແມ່ນການລົງທຶນຂອງພາກເອກະຊົນ. ປັດຈຸບັນນີ້ນັບເອກະຊົນນີ້ ພວກເຮົາລວມທັງເອກະຊົນພາຍໃນເນາະ ແລະ ຕ່າງປະເທດ, ອັນນີ້ແມ່ນກວມສັດສ່ວນເປັນສ່ວນຫຼາຍເນາະ ອາດຈະແມ່ນລະດັບ 50 ເປີເຊັນເນາະ ຂຶ້ນໄປ. ນອກຈາກນັ້ນ ແຫຼ່ງທຶນທີສີ່ກໍແມ່ນການປະກອບສ່ວນຂອງສັງຄົມ ແລະ ແຫຼ່ງທຶນຈາກການຊ່ວຍເຫຼືອອື່ນໆເນາະ. ສະນັ້ນ ການດຶງດູດຂົນຂວາຍການລົງທຶນນີ້ ໂດຍສະເພາະແມ່ນຢູ່ໃນເຂດທີ່ເປັນບຸລິມະສິດ ຫຼືວ່າຢູ່ໃນຂະແໜງການບຸລິມະສິດ ທີ່ກອງປະຊຸມສູນກາງຄັ້ງທີ 10 ກໍໄດ້ກຳນົດເຈັດຂະແໜງການເສດຖະກິດຫັ້ນເນາະ ຫຼືວ່າຂົງເຂດບຸລິມະສິດ ກໍແມ່ນຢູ່ໃນເຂດເສດຖະກິດພິເສດ, ເຂດນິຄົມອຸດສາຫະກຳ, ເຂດພັດທະນາໃໝ່ ຫຼືວ່າເຂດໂລຈິສຕິກເນາະ ທ່າບົກ ຫຼືວ່າອັນໃໝ່ແມ່ນຄືເຂດການຄ້າເສລີເນາະ ຫຼືວ່າການຄ້າຊາຍແດນຕ່າງໆນີ້. ອັນນີ້ພວກເຮົາກໍຈະໄດ້ສົມນະໂຍບາຍດຶງດູດການລົງທຶນນັ້ນແຫຼະ, ແຕ່ວ່າກໍຈະໄດ້ເບິ່ງຕື່ມວ່າອັນໃດເຮົາຄວນຍົກເວັ້ນ ອັນໃດ ທາງການເງິນກໍສະເໜີວ່າບໍ່ຄວນຈະເນັ້ນວ່າເລື່ອງການຍົກເວັ້ນ, ຈະແມ່ນການຫຼຸດຜ່ອນນັ້ນຈະດີກວ່າເນາະ ເພື່ອກ້າວເຂົ້າໄປປະຕິບັດຕາມກົດໝາຍ. ອາດຈະເປັນການເສຍພາສີອາກອນ ແຕ່ໃນອັດຕາຫຼຸດຜ່ອນ, ເຊິ່ງໃນນະໂຍບາຍສ້າງທາງຫັ້ນກໍໄດ້ສະເໜີແຫຼະ ໂດຍສະເພາະແມ່ນໂຕອາກອນມູນຄ່າເພີ່ມເນາະ ຫຼືວ່ານ້ຳມັນເນາະ ຫຍັງຕ່າງໆຫັ້ນ. ອັນນີ້ກໍຈະໄດ້ສືບຕໍ່ຄົ້ນຄວ້າ. ແຕ່ວ່າໃດໆກໍຕາມ ຂ້າພະເຈົ້າຄິດວ່າ ອັນນີ້ກໍຄວນພິຈາລະນາເປັນແຕ່ລະກໍລະນີ ເພາະມີບາງບ່ອນນີ້ຄືເຂດສາມປະເພດປ່າເນາະ ທີ່ພວກເຮົາຄຸ້ມຄອງຫັ້ນ ແຕ່ວ່າມັນໄຟຟ້າກໍຕ້ອງໄດ້ໄປພັດທະນາຢູ່ຫັ້ນ, ແຮ່ທາດກໍຕ້ອງໄປພັດທະນາຢູ່ຫັ້ນ, ຫຼືວ່າບາງເສັ້ນທາງເນາະ ກໍຕ້ອງຜ່ານ. ຄືປັດຈຸບັນນີ້ເສັ້ນທາງວຽງຈັນຮ່າໂນ້ຍ ຢູ່ແຂວງບໍລິຄຳໄຊນີ້ ມັນກໍຕ້ອງຜ່ານເຂດປ່ານະ. ສະນັ້ນ ອັນຈຳເປັນນີ້ເຮົາກໍຕ້ອງໄດ້ເຮັດ ແຕ່ກໍຕ້ອງໄດ້ຂໍຫັນປ່ຽນນັ້ນແຫຼະ, ຫັນປ່ຽນປະເພດປ່າໄມ້ໄປສູ່ການພັດທະນາແຮ່ທາດ, ການພັດທະນາພະລັງງານ, ການພັດທະນາພື້ນຖານໂຄງລ່າງຕ່າງໆ. ອັນນີ້ຈະໄດ້ຂໍເບິ່ງເປັນແຕ່ລະກໍລະນີຕາມຈຸດສຸມ. ຖ້າວ່າພວກເຮົາບໍ່ໃຫ້ນະໂຍບາຍ ບາງໂຄງການກໍບໍ່ເກີດ. ຍົກຕົວຢ່າງຄືເສັ້ນທາງຄູ່ຂະໜານເນາະ ຈາກອັນບຶງທາດຫຼວງໄປຫາດົງໝາກຄາຍເນາະ ເພື່ອລະບາຍການສັນຈອນທາງ 13 ເຂົ້າມາສູ່ຕົວເມືອງນີ້ ກໍບໍ່ສາມາດເກີດຂຶ້ນໄດ້. ສະນັ້ນ ມີບາງອັນທີ່ເຮົາຢາກໄດ້ນີ້ ເຮົາຕ້ອງໃຫ້ນະໂຍບາຍເນາະ ແຕ່ບໍ່ແມ່ນວ່າໃຫ້ທົ່ວໄປ. ອັນນີ້ຄິດວ່າກໍຂໍສະເໜີຕໍ່ກອງປະຊຸມຄືແນວນັ້ນແລ້ວ. ທັງໝົດນັ້ນກໍແມ່ນເປັນບາງເນື້ອໃນທີ່ຈຳນວນໜຶ່ງທີ່ຂ້າພະເຈົ້າຢາກຂໍແລກປ່ຽນຕໍ່ກອງປະຊຸມສະພາໃນນີ້. ຂໍໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ສືບຕໍ່ຕິດຕາມກວດກາ ເພື່ອໃຫ້ການສະໜັບສະໜູນໃນການປະຕິບັດໜ້າທີ່ວຽກງານຂອງລັດຖະບານ ເພື່ອຜ່ານຜ່າຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆໃນສັງຄົມ ແລະ ບັນຫາເຄັ່ງຮ້ອນ ອາດຈະແມ່ນດ້ານແຮງງານ ຫຼືວ່າດ້ານການສຶກສາ ຫຼືວ່າສາທາລະນະສຸກຕ່າງໆ ໃຫ້ມັນໄດ້ຮັບການປັບປຸງດີຂຶ້ນ. ມາຮອດນີ້ການອະທິບາຍຊີ້ແຈງຕໍ່ຫົວຂໍ້ທີ່ໄດ້ກຳນົດກໍສິ້ນສຸດພຽງເທົ່ານັ້ນ. ຖ້າວ່າບັນດາທ່ານໃນຄະນະປະທານສະມາຊິກສະພາແຫ່ງຊາດ ຫາກມີບັນຫາໃດສົນໃຈຕື່ມ ຢາກໃຫ້ຂ້າພະເຈົ້າອະທິບາຍຕື່ມ ກໍຂໍຮຽນເຊີນ. ຂໍຂອບໃຈ.